ປາດ ຊາວບ້ານຕ່ອຍໝາກພ້າວ ລົງແລ້ວ ລົງແລ້ວ ລົງແລ້ວ. ໃກ້ແລ້ວ ໃກ້ແລ້ວ ບ້ານໃກ້ແລ້ວ. ບໍ່ເນົ່າຈັກຕິ ບໍ່ເນົ່າດອກ. ປາດ ຊາວບ້ານເກັ່ງແທ້ ໝາກພ້າວລາວຂຶ້ນບໍ່ໄດ້ ລາວເອົາໄມ້ແສ້ ອຶບ ປູດທູ ຈິນຈົນເຫ່ຍ. ເອີຍ ຊາດມີນ້ຳບໍ່ ຈະວ່າມັນເນົ່າຈັກ. ຊາວບ້ານເກັ່ງແທ້ ອັນນີ້ສົມລູກລາວຢາກຢູ່ ເອົາເມືອໂລດ ໄດ້ເດ້. ຊື້ກະ 15,000 20,000 ພຸ້ນເດ້ຫາ. ຊາວບ້ານເກັ່ງແທ້ ຊາວບ້ານ ສົມລາວກ້າມໃຫຍ່ຢູ່ເດ້ ລາວບໍ່ເອົາໝາກອ່ອນລົງມາເນາະ. ປ້າບານເກັ່ງແທ້ ປ້າບານນີ້ ເກັ່ງແລ້ວ. ໂອ້ໂທ້ ມັນຍັງບໍ່ເສັດເດ້. ເອົາໄໝ ຊິປັ່ນດອກ ໄປເຮັດຕ່ອຍສູງໄດ້ບໍ່ ລອງບໍ່ເສັດ ຂຶ້ນບໍ່ໄດ້. ມື້ນີ້ກະແດດພີ່ນ້ອງເອີຍ ຝົນກະບໍ່ໄດ້ຕົກເນາະ ກະແດດສອງສາມມື້ແລ້ວ ແຕ່ວ່າມື້ນີ້ກະ ແຕ່ວ່າເມກກະຫຼາຍໆ ບໍ່ຮູ້ວ່າຊິໄດ້ຈັກຊົ່ວໂມງ. ມື້ວານນີ້ກະຕົກເນາະ ແຕ່ວ່າຕົກຢູ່ທາງນາທາງເຮືອນນີ້ ເຫັນຝົນສອງສາມເມັດ ແລ້ວກະຢຸດໄປ. ແຕ່ວ່າຊ່ວງນີ້ກະເຂົ້າອອກແລ້ວລະ ຕົກກະບໍ່ຄ່ອຍດີປານໃດເນາະ ເພາະວ່າເຂົ້າເຮັດໃຫ້ເຂົ້າເນົ່າ ແຮງຊິເສຍຕື່ມ. ຫຍ້າກະງາມໆເນາະ ງົວກະຢູ່ນາ ອັນນີ້ຢູ່ບ້ານເນາະ. ຂີ້ເຫຍື້ອຂ້ອຍກະເກັບບໍ່ເປັນລະບົງລະບຽບປານໃດພຸ້ນ. ແທ້ຈິງຫຍ້າກະງາມຢູ່ຕາມເດີ່ນເນາະ ແຕ່ວ່າຂ້ອຍບໍ່ໄດ້ທຳຄວາມສະອາດເດີ່ນ. ໂອ້ ຜ່າ ຜ່າດູ ລາວຢາກໄດ້ແຕ່ດົນເນາະ ຄັນວ່າຕໍ່ໄມ້ແສ້ເອົາໄດ້ເສີຍ. ໂອ້ຍ ເປັນຫຍັງອັນນີ້ ສະອິກສະອ້ອຍ ຕົກລົງຊາເລັ້ງນີ້ ບໍ່ຊິຄັກປານຫຍັງໄດ໋ນີ້. ໄດ້ເປັນຂອງຫຼິ້ນຫຼານລາວເສີຍບາດນີ້. ໂຈເຊັບ ຄັກບໍ່ລູກ? ໂອ້ ໝາກພ້າວພີ່ນ້ອງ ໝາກ 20,000 ເນາະ 20,000 ກີບ ໝາກ. ແຕ່ວ່າເຖິງວ່າລູກມັນຊິບໍ່ໃຫຍ່ ແຕ່ວ່າທາງໃນມັນໝາກໜາໆເນາະ ໄປຂູດນີ້ໄດ້ຫຼາຍພໍສົມຄວນ ແມ່ນບໍ່ໂຈເຊັບ? ອັນນັ້ນກະຕຸງນີ້ ເຮັດຫຍັງຫັ້ນນະ? ເບິ່ງກະຊັບ ເບິ່ງກະຊັບ ເບິ່ງກະຊັບ. ຫຼານຂ້ອຍ 4-5 ປີຍັງເວົ້າກ້ຽງໝ່ອງໆ ເບິ່ງກະຊັບ. ກະຊັບບໍ່? ກະຊັບ. ອັນນີ້ຈ້ະ ກອດກະພ້າວບໍ່ນະ? ພີ່ນ້ອງເອີຍ ມື້ນີ້ກະແດດອອກມາແລ້ວເນາະທຸກຄົນເນາະ. ເລົ້າອັນນີ້ກະຍັງບໍ່ທັນໄດ້ຍ້າຍເນາະ ບ່ອນນັ້ນກະເປັນດິນຂອງເອື້ອຍ ແຕ່ວ່າໄດ້ປຸກເລົ້າເຂົ້າໃສ່ ຍັງບໍ່ທັນຍົກຍ້າຍ. ຢູ່ຮ້ານຄ້າເອື້ອຍເນາະ ກໍມານັ່ງພາລູກຊາຍມານັ່ງຫຼິ້ນຕາມຮ້ານຂາຍເຝີເນາະ. ມັນກະຕາມຊົນນະບົດບ້ານນອກບ້ານນາເຮົາ ຊ່ວງນີ້ກະເປັນຊ່ວງຍາມໄຮ່ຍາມນາ ມັນກະຈະງຽບແດ່ເນາະ. ມັນກະຈະເປັນບາງຊ່ວງ ຖ້າເປັນໜ້າແລ້ງກະອີກຢ່າງເນາະ. ອັນນີ້ເປັນຊ່ວງເຮັດໄຮ່ເຮັດນາ ເພິ່ນກະອອກໄປຢູ່ໄຮ່ຢູ່ນາ. ເປັນຈັ່ງໃດປ້າບານ ແຊບບໍ່ ຫວານບໍ່? ແຊບ. ປ້າບານເຮົາເຮັດໄດ້ທຸກຢ່າງ ປ້າບານນີ້ ຍົກຂອງເນາະຂອງໜັກໄດ້ເບິດ ສຸດຍອດເດ້ປ້ານີ້. ປາດ ຜູ້ສາວເພິ່ນຖືກ້ອງລົງໄປໄທເລີຍ ເບິ່ງຈາກການແຕ່ງໂຕນີ້. ຢູ່ເຮືອນບໍ່ຍາຍ ໄປນາເຈົ້ານະ? ຢູ່ເຮືອນບໍ່? ຖາມໃຜຢູ່ເຮືອນ. ຢູ່ຄູ່ມື້ບໍ່? ບໍ່ ຫາຊິຢູ່ມື້ນີ້ນະ. ວັນສິນເນາະ. ມາໃສ່ບາດບໍ່? ມາເຮືອນນີ້ແລ້ວ ແລ້ວກະພາຫຼານມາໃສ່ບາດ. ເອົາລົງ ຕົວເອງບໍ່ໄດ້ລົງເນາະ. ອ້າວ ດຽວຊິບິນຜູ້ບ່າວໄປໃສ ຜູ້ບ່າວໄວລຸ້ນພຸ້ນນະ. ໂອ້ ພໍ່ຄ້າເພິ່ນສຸດຍອດອີ່ຫຼີ ສູ້ຊີວິດ ຫຼັງຈາກທີ່ເພິ່ນເສຍພັນລະຍາເພິ່ນໄປ ເພິ່ນກະເປັນພໍ່ຄ້າຂາຍເຄື່ອງ ແຕ່ກ່ອນເພິ່ນກະບໍ່ໄດ້ເຮັດຫຍັງເນາະ. ໂອ້ ລາວເອົາມາຫຼາຍກວ່າເກົ່າເລີຍ. ແຊບໆ. ກົວບໍ່ກົວກະລື່ນຮອດອັນວ່າເງິນເດືອນພະນັກງານພຸ້ນແລ້ວ. ເຖິງບໍ່ໄດ້ຂາຍ ເຮົາກໍບໍ່ລຸກບໍ່ອັ່ງ ເພາະວ່າຍັງເຮົາກໍໄປສົ່ງຄືນເຂົາ ເປັນຕົວໃໝ່ມາອີກ. ໄປເບິ່ງລາວແລ້ວຕິ ເປັນຜູ້ຄ້າຫາລາວໄປ. ລາວເບິ່ງຢູ່ໃສ? ເອົານ້ຳປັ່ນບໍ່? ຖ່າຍໄປເລື້ອຍໆ ຖ່າຍໄປແລ້ວກະ ຊີວິນເອີ້ນເລີຍ ຊີວິນແຊບບໍ່ ຊີວິນ? ຂຶ້ນໃຫຍ່ໄປ ໃຫຍ່ໄປກັນລົງ ໂອ້ໂຫ ເບິ່ງຫາ ຊີວິນ ສະຫວັດດີຄັບຜົມ. ຄ່ອຍເປື້ອນແທ້ ຢາກອ່ອນຢູ່ ບໍ່ແຂງປານໃດ ບໍ່ຄືເຂົາເຈົ້າອັນ ດ້ານຍາວປານໃດ. ຢາກໄດ້ຢູ່ ຄັນຈອກຫັກເລີຍ. ເອົາໝໍ້ກໍໄດ້ ເອົາໄດ້ນະ. ປັ່ນກາເຟ. ຂ້ອຍບໍ່ມີເງິນ ຂ້ອຍນະ. ເອີ ຢືມລາວເດ້ ລາວໄປ 50. ມີມາແຕ່ເງິນບໍ່? ມີ ລາວຊິໃຫ້ຢືມບໍ່? ລາວມາຫາເຮົາ ຊິຢືມນຳລາວເນາະ ບັດລາວໄປເດ້ຊະ. ລະເກົ້າບໍ່? ແມ່ນ ລະເກົ້າເຮີ້ຍ ສອງໃບເຮີ້ຍ. ເພິ່ນຊິໄປໄຮ່ໄປນາ ເພິ່ນກໍມາຊື້ນ້ຳປັ່ນເນາະ. ຂ້ອຍກໍບໍ່ໄດ້ໄປອອກໄປທາງໃດເນາະ ກໍຢູ່ແຕ່ເຮືອນລ້ຽງລູກລ້ຽງເຕົ້າ ພີ່ນ້ອງເອີຍເນາະ. ກໍຢູ່ແຕ່ຮ້ານເອື້ອຍນີ້ແຫຼະ ເພາະວ່າຢູ່ແຕ່ເຮືອນກໍເບື່ອເນາະ. ແຕ່ວ່າຮ້ານເພິ່ນກະຈະທຳມະຊາດຂະໜາດ ວິວດີໆເນາະ ທຳມະຊາດລ້ວນໆເລີຍ ເພາະວ່າຍັງບໍ່ມີເງິນຕົກແຕ່ງເນາະ. ອັນນີ້ກໍຈະເປັນຫຍ້າ ໃສ່ຫຍ້າ ແຕ່ວ່າໃສ່ ມັນກໍໃສ່ໄດ້ແຕ່ປີໜຶ່ງເນາະ ເພາະວ່າຫຍ້າຝົນຕົກຫຼາຍມັນກໍເປື່ອຍ. ມື້ນີ້ກໍລົມດີທຸກຄົນເອີຍ ລົມ ໂອ້ ລົມຫົວກຸດເນາະ ພາຍຸມາ. ພາຍຸມາທຸກຄົນ ກະຕ່າຍນ້ອຍເພິ່ນ ແວັບ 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 ໂອ້ ເພິ່ນກະຂັບລົດອອກໄປໄຮ່ອອກໄປນາ. ຊ່ວງນີ້ເນາະ ກະເຮົາເຮືອນແຄມທາງ ເຮົາກະມັກແນມເວລາລົດໄຖເນາະ. ສ່ວນມາກກະທາງບ້ານຂ້ອຍກະມີແຕ່ນິຍົມໃຊ້ລົດໄຖເນາະ ເພາະວ່າຍັງບໍ່ມີເງິນຊື້ລົດໃຫຍ່ພີ່ນ້ອງເອີຍ ລົດວີກອກວີໂກ້ເພິ່ນນະເນາະ. ໃຊ້ລົດໄຖນີ້ກະ ໃຜໄດ້ລົດໄຖໃໝ່ນີ້ກໍຖືວ່າຫຼູຫຼາເນາະ ເພາະວ່າລົດໄຖກະແສນກວ່າບາດເນາະ ມັນກະມີຫຼາຍລາຄານະ. ຂະໜາດລົດໄຖຂ້ອຍກະຮ້າງແລ້ວ ຂ້ອຍກະຍັງບໍ່ມີປັນຍາປ່ຽນຄັນໃໝ່ຢູ່ ກະບໍ່ຢາກເວົ້າເຖິງເລື່ອງລົດວີກອກວີໂກ້ນຳໝູ່. ແຕ່ວ່າຢູ່ຮ້ານຄ້າເບິ່ງຊິຄືມືດເນາະ ແຕ່ວ່າມັນກະຮົ່ມດີເນາະທຸກຄົນ ມັນຮົ່ມເຢັນດີ. ໂອເຄເນາະທຸກຄົນເນາະ ສຳລັບຄລິບນີ້ເນາະ ຂໍຈົບຄລິບລົງໄປກ່ອນເນາະ ໄວ້ພົບພໍ້ກັນໃນຄລິບໜ້າ. ສຳລັບຄລິບນີ້ສະບາຍດີ.